ເອົາ ທັກທາຍສະບາຍດີພີ່ນ້ອງທຸກຄົນ. ເງິນເນັດໝົດແລ້ວພີ່ນ້ອງ, ມາຫາເຊາະເງິນເນັດກ່ອນ, ເງິນເນັດໝົດລະ. ມາຫາເຮັດວຽກເຮັດງານ ຮັບຈັອບ ພໍໄດ້ເງິນເຕີມເນັດພີ່ນ້ອງເອີຍ. ພໍມີເນັດອັບໂຫຼດວິດີໂອລົງເຟສລົງຢູທູບນຳເຂົາພີ່ນ້ອງເອີຍ. ເຮົາມາໃນເມືອງນີ້ມາຮັບຈັອບທາສີອັນປະຕູເລີນໃຫ້ເຂົາເຈົ້າ. ສາຍດຽວມາຜູ້ດຽວອີກຄືເກົ່າຕາມເຄີຍ, ຮັບຈັອບຜູ້ດຽວ, ມີທີມງານພີ່ນ້ອງ ສາຍດຽວ ຜູ້ໄທສາຍເລາະ, ເລາະໄປເລື້ອຍໆ ເລາະໄປທຸກບ່ອນ ເລາະໄປທຸກທີ່ພີ່ນ້ອງ. ໝົດເງິນແລ້ວກໍໄປຫາຮັບຈ້າງທາສີ ແບະປູນ ກໍ່ສ້າງ ເຮັດທຸກອັນທຸກແນວພີ່ນ້ອງເອີຍ, ພໍໄດ້ເງິນເຕີມເນັດຫັ້ນນະ. ຕອນນີ້ກໍຮອດຂັ້ນຕອນທາສີແລ້ວເດ້ພີ່ນ້ອງເອີຍ. ຂັດແລ້ວ ແລະ ເອົາຂັດໄປເລີຍແລ້ວເບິດ ແລ້ວກໍມາທາສີບາດນີ້ນະ. ຈັກຊິແລ້ວງ່າຍບໍ່ບຸນີ້, ປະຕູເບິ່ງກວ້າງໆໜຶ່ງ 3-4 ແມັດພຸ້ນ, ປະຕູກວ້າງເກີນ. ຂັດສີກໍເພື່ອຊິແລ້ວກໍພໍແຮງພີ່ນ້ອງເອີຍ. ຮັບຈັອບແຕ່ລະເທື່ອນີ້ກໍຢູ່ລະດັບສອງມື້ພີ່ນ້ອງເອີຍ, ສອງມື້ສອງຄືນເພື່ອຊິແລ້ວນະ. ຄ່ຳມືດຕື່ນຕາໄຕ້ໄຟທາພີ່ນ້ອງເອີຍ. ສ່ຳປັ້ນເຂົ້ານະພີ່ນ້ອງເອີຍ, ປັ້ນເຂົ້າກໍສອງມື້ ສອງມື້ສອງຄືນ ສ່ຳເວົ້າຫັ້ນແຫຼະ. ປັ້ນກໍເຄື່ອງປັ້ນກໍເພ, ອັນນີ້ກໍສ່ຳມີເວົ້າແຫຼະ, ທາສີກໍລະດັບສອງມື້ພຸ້ນແຫຼະຈັ່ງແລ້ວພີ່ນ້ອງເອີຍ. ຟ້າວໄປຊິເລີຍວະ, ທາງບັກຍານໆ ກໍຂັບລົດບັກໄວໆເວີຍ. ໂພດ ເຫັນວ່າທາງໂຄ້ງກໍມີພອນເລີຍ, ໂຫດເກີນ. ຜູ້ສາວນ້ອຍກໍຍ່າງກາຍທາງ ພໍໄດ້ເອີ້ນເຍາະພີ່ນ້ອງເອີຍ. ຜູ້ສາວກໍ ຕອນເຮົາເຮັດວຽກມັນມີກາຍມາໄດ໋, ຕອນເຮົາມີເຮັດວຽກນະ ມີອຶດຍ່າງກາຍໄປກາຍມາ. ບັດເຮົາເຮັດວຽກແລ້ວຈັກໄປຊິເລີຍໝົດ. ມີກາຍມາແດ່ ພໍໄດ້ແຍງ ພໍໄດ້ມີແຮງເຮັດວຽກເຮັດງານ ພໍໄດ້ມີແຮງທາສີນະພີ່ນ້ອງ.